ນເຂົ້າເຂີຍຫຼ້າລອບແລກ ຝົນກໍມາໄລ່ເລີຍພີ່ນ້ອງ. ເອົາຂຶ້ນມາເກືອບບໍ່ທັນ ຝົນຫຼັ່ງ ຝົນເລັ່ງມາເລີຍພຸ້ນ. ນາກົມຮຽບຮ້ອຍ ນາກົມ. ໂອ້ຍ ຈະແມ່ນຊາດ ພໍ່ແມ່ພີ່ນ້ອງເອີຍ ປັ່ນເຂົ້າໜີຝົນເນາະ. ເຮົາກະມັດຊ່ອຍເພິ່ນ ແລ້ວກະມາຂົນເຂົ້າຊ່ອຍພວກອັນນີ້ພີ່ນ້ອງ. ຝົນກະມາເນາະ ຜູ້ເຫັນບໍ່ພີ່ນ້ອງ ຂາວໆກະຈາຢູ່ພຸ້ນ. ທີມງານເຂົາເຈົ້າມີຫ້າຄົນເດີພີ່ນ້ອງ ທີມງານປັ່ນເຂົ້າບ່າວບອຍ ລອບແລກ. ລໍລຸ້ນພີ່ນ້ອງວ່າຊິໄດ້ເທົ່າໃດ. ຄືຊິໝານຢູ່ເຂົ້າ ເພາະວ່າມັນຫຼາຍເດີພີ່ນ້ອງ. ໂອ້ ເດັກໆແຂງແຮງ. ຍັງບໍ່ໄດ້ເມືອ ເຮົາກະ ນີ້ກະຍັງບໍ່ໄດ້ເມືອ ແລ້ວພຸ້ນແຫຼະຈັ່ງເມືອ. ເອົາຂຶ້ນເລົ້າຮຽບຮ້ອຍ. ຝົນມາອີ່ຫຼີເດີພີ່ນ້ອງ. ປ້າດ ໂອ້ ກະຈາມາເລີຍພຸ້ນ. ຫົກກະສອບເຂົ້າ. ຖ່າຍຄລິບກ່ອນພີ່ນ້ອງ ເຮົາຂົນເມື່ອກີ້ນີ້. ໄປພຸ້ນໄດ໋ ມັນກໍໄດ້ຜູ້ ມັນລ້ຽວໄປຜູ້. ລ້ຽວເດີ ມັນລ້ຽວອອກພຸ້ນ. ລອບແລກຊິໄດ້ຈັກສອບເນາະ ຈະໄດ້กี่ກະສອບ ລໍລຸ້ນເດີພີ່ນ້ອງເດີ. ປັ່ນເຂົ້າລອບແລກ ລອບແລກ ນາບ່າວບອຍ.ປັ່ນເຂົ້າໜີຝົນພີ່ນ້ອງ ແຕ່ໜີບໍ່ທັນ ມັນມາກ່ອນ ມັນມາກ່ອນນີ້ນະ ມັນມາຮອດແລ້ວພີ່ນ້ອງ ມາຮອດແລ້ວ. ຝາກເປັນກຳລັງໃຈເດີພີ່ນ້ອງ ສູ່ໝ່ອງສູ່ບ່ອນເນາະ ສູ່ທົ່ງສູ່ທ່າພີ່ນ້ອງ ຜູ້ໃດກ່ຽວເຂົ້າກໍຝາກເປັນກຳລັງໃຈ ຂໍບໍ່ໃຫ້ຝົນຮຳວ່າຊັ້ນຊະ. ມາກໍຊິບໍ່ແຮງປານໃດດອກພີ່ນ້ອງ ພໍແຕ່ວ່າປຽກ ປຽກຊຸ່ມວ່າຊັ້ນຊະ. ຝົນລົງເມັດຢູ່ເດີພີ່ນ້ອງ ມາຮອດ ແຕ່ວ່າມັນບໍ່ແຮງ. ເພິ່ນວ່າຊິປັ່ນເຂົ້າຫັ້ນເລີຍເນາະ ເຟືອງນະພີ່ນ້ອງ ເຂົ້າຮ້ານເຟືອງຮຽບຮ້ອຍເລີຍ ແຕ່ມັນບໍ່ເຂົ້າ. ຮະ? ມັນຊຸ່ມເດ້ ມັນມາ ມັນແຮ່ງຊຸ່ມ. ແລ້ວເນາະ ປັ່ນນະແລ້ວລຽບຮ້ອຍ ຍັງແຕ່ຍໍ ໄດ້95 ສອບ ແມ່ນບໍ່? ເອົາ ຫາມ ຫາມ 95 ສອບ ຖືວ່າໝານຢູ່. ຍໍຂຶ້ນເລົ້າບັດນີ້ ໃຄແຕ່ຫຼາຍຄົນເນາະ ທີມງານເຄີຍຫຼ້າ ເລິກພີ່ນ້ອງ ເຂົ້າເປັນເຂົ້າເລີຍໄດ໋ ເມັດເປັນເມັດຄັກຊາກເລີຍ ບໍ່ມີລີບເລີຍ. ເຕັມບໍ່ເລົ້ານີ້? ແຕ່ລະປີນະ ເວົ້າແຕ່ລະປີນະ ຫັກເບິດບໍ່? ບໍ່ ຢ້ານວ່າຄົນຫຼາຍ ຄົນຫຼາຍເດ້. ອັນນີ້ທີມງານຜູ້ເຖົ້າເດີພີ່ນ້ອງ ສອງ ສີ່ຫ້າຄົນເດີ ທີມງານຜູ້ເຖົ້າ ທີມງານເດັກນະ ສີ່ຄົນ ຮະ ທີມງານເດັກນີ້ມີສີ່ ສີ່ຫຼືຫ້າວະ ສີ່ເນາະ ສີ່ເຂົາ. ລົດໄຖປ້າດຳມາຂົນ. ອີກຈັກມື້ບັດນີ້? ແອວມັນຫັກບໍ່? ໄຄແຕ່ວ່າມັນມາບໍ່ແຮງເນາະ ຝົນກໍໄດ້ ຄັນມັນມາແຮງ ໂອ້ຍ. ກັບລົງມາແລ້ວພີ່ນ້ອງ ຂົນເຂົ້າພໍດີແລ້ວເນາະ ທັງມັດທັງຂົນຂຶ້ນເລົ້າ ລອບແລກຂອງເຄີຍຫຼ້າກໍໄດ້ຢູ່ 95. ຂອງເຮົາປະມານທິດປາຍ ມື້ນີ້ມາຝົນນະ ປັ່ນເຂົ້າໜີຝົນ ມັດເຂົ້າໜີຝົນ ນາບ່າວບອຍເນາະ ໄດ້ລອບແລກໄດ້ 95. ການເພິ່ນກໍໃຫ້ 500 ເນາະ ກໍຂອບຄຸນຜູ້ໃຫຍ່ໃຈດີ ຜູ້ລະ 500 500 ເຮົາກໍຄັ້ງແລກທີ່ໄດ້ເນາະ ແລ້ວກໍຄັ້ງທີສອງເນາະ ນ້ອງສາວທາງໄທ ເພິ່ນຝາກ ຂອບມົກຂອບໃຈຫຼາຍໆ ເຮົາບໍ່ໄດ້ຊິບໍ່ໃຊ້ດອກພີ່ນ້ອງເອີຍ ເຮົາຊິເກັບເງິນຊື້ໂຕນີ້ແຫຼະ ຊິຊື້ເຫຼັກເຮັດເຮືອນນີ້ແຫຼະພີ່ນ້ອງ ເກັບຫ້າເກັບສິບ ທີ່ມີເນາະ ພີ່ນ້ອງໃຫ້ມາກໍຂໍໃຫ້ຢູ່ດີມີແຮງ ໃຫ້ມາ 500 ກໍກັບຄືນພັນເທົ່າຮ້ອຍເທົ່າພຸ້ນແຫຼະ. ເງິນທຸກກີບທຸກບາດເຮົາກໍໃຊ້ເປັນປະໂຫຍດໃນຄອບຄົວ ເພາະວ່າເຫຼັກນີ້ກໍເສັ້ນໜຶ່ງ 300 ກວ່າບາດພີ່ນ້ອງ ເຮົາຊິມາເຮັດ 300 ມັນກະ ເຮົາຊິຊື້ຢູ່ສອງ ສີ່ ຫົກ ແປດເສັ້ນ ເຮັດບ່ອນມ້ານັ່ງນີ້ ງົບໜ້ອຍໆເນາະ ເຮັດປະຢັດ ກໍຄືຊິໝົດບໍ່ຫຼາຍປານໃດດອກ ເພາະວ່າມັນຍາກ ເສັ້ນໜຶ່ງ 300 ເຫຼັກ 2 ຄູນ 5 ບ້ານເຮົາເອີ້ນ ເຫຼັກ 25 ພີ່ນ້ອງ. ລົງມາແລ້ວກະເອົາງົວອອກມາປ່ອຍກິນຫຍ້ານັ້ນນີ້ ແລ້ວກະໄລ່ລົງຜູກພີ່ນ້ອງ. ເກັບພາບໄວ້ພຽງສ່ຳນີ້ເນາະ ພໍ້ກັນຄລິບໜ້າ ສຳບາຍດີ.